ແຮມ 1 ຄ່ຳເດືອນ 2 ລາວ ບ້ານໂພນເພັງ ຍົກຍອດ ຊໍ່ຟ້າເກົ້າຍອດ ພັດທະສິມມາ. ໃນຕອນເຊົ້າວັນເສົາ ວັນທີ 27 ມັງກອນ ປີ 2013 ນີ້ ຢູ່ທີ່ວັດບ້ານໂພນເພັງ ເມືອງວັງວຽງ ແຂວງວຽງຈັນ ໄດ້ມີພິທີທາງດ້ານສາສະໜາ ຮີດຄອງປະເພນີຍົກຍອດຊໍ່ຟ້າເກົ້າຍອດ ພັດທະສິມມາ ບ້ານດັ່ງກ່າວ. ເຂົ້າຮ່ວມໂດຍທ່ານ ຄຳນາມ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ, ທັງເປັນປະທານກິດຕິມະສັກ, ມີພະອາຈານ, ພະສົງສາມະເນນທຸກອາດອົງ, ມີຫົວໜ້າຫ້ອງການອ້ອມຂ້າງເມືອງ, ມີບັນດາເຈົ້າສັດທາ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ ທ່ານ ບຸນຈັນ ລັດຕະນະໄພວັນ ເລຂາພັກບ້ານ, ນາຍບ້ານບ້ານໂພນເພັງ ໄດ້ຂຶ້ນກ່າວເປີດພິທີຍົກຍອດຊໍ່ຟ້າພັດທະສິມມາຂອງວັດບ້ານໂພນເພັງວ່າ, ພັດທະສິມມາບ້ານໂພນເພັງຫຼັງນີ້ ໄດ້ລົງມືກໍ່ສ້າງໃນວັນທີ 2 ກໍລະກົດ ປີ 2011 ເຊິ່ງໄດ້ຮັບເໝົາໂດຍທ່ານ ຕຸ້ຍ ແສງພິມ ນາຍຊ່າງປະຊາຊົນບ້ານວຽງແກ້ວ ເມືອງວັງວຽງ ແຂວງວຽງຈັນ, ເຊິ່ງສຳເລັດໄປແລ້ວປະມານ 65 ສ່ວນຮ້ອຍ, ມູນຄ່າການກໍ່ສ້າງ 504 ລ້ານກວ່າກີບ. ອີງຕາມໂຄງສ້າງພັດທະສິມມາຫຼັງນີ້, ເມື່ອມີການກໍ່ສ້າງສຳເລັດເຖິງລະດັບນີ້ແລ້ວ, ຈຳເປັນຕ້ອງໄດ້ຍົກຍອດຊໍ່ຟ້າຕາມໂຄງສ້າງດັ່ງກ່າວ. ພາຍຫຼັງໄດ້ຖວາຍບັນດາກອງບຸນເຄື່ອງປັດໄຈແລ້ວ, ທ່ານ ຄຳນາມ ພິມມະສອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ທັງເປັນປະທານກິດຕິມະສັກ ກໍໄດ້ໃຫ້ກຽດຂຶ້ນລັ່ນຄ້ອງເກົ້າບາດ ເພື່ອເປັນສິລິມຸງຄຸນ ຍົກຍອດຊໍ່ຟ້າທັງເກົ້າຍອດ ພັດທະສິມມາ ຕາມຮີດຄອງທາງພຸດທະສາສະໜາ.